ສະບາຍດີ, ຂໍຕ້ອນຮັບເຂົ້າສູ່ການລາຍງານຂ່າວພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປໃນແຕ່ລະພາກ. ເຮົາມາເບິ່ງຮູບພາບດາວທຽມມື້ນີ້ນຳກັນເລີຍວ່າຈະເປັນແນວໃດ. ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປໃນແຕ່ລະພາກ ແລະ ຕົກໜັກຢູ່ບາງທ້ອງຖິ່ນ, ໂດຍສະເພາະຢູ່ແຂວງພາກເໜືອ ແລະ ພາກກາງ, ພ້ອມມີລົມພັດແຮງເປັນບາງໂອກາດ. ຕໍ່ໄປເຮົາມາຕິດຕາມສະພາບອາກາດໂດຍລວມຂອງແຕ່ລະພາກມື້ນີ້ນຳກັນເລີຍ. ພາກເໜືອດ້ານຕາເວັນອອກ ມີເຝືອປົກຫຸ້ມເປັນສ່ວນຫຼາຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າ55%ຂອງພາກ, ອຸນຫະພູມໃນລະຫວ່າງ17 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ມີເຝືອປົກຫຸ້ມເປັນສ່ວນຫຼາຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າ65%ຂອງພາກ, ອຸນຫະພູມໃນລະຫວ່າງ21 ຫາ 33 ອົງສາ. ທີ່ນະຄອນຫຼວງວຽງຈັນ ມີເຝືອປົກຫຸ້ມເປັນສ່ວນຫຼາຍ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າ60%ຂອງພາກ, ອຸນຫະພູມໃນລະຫວ່າງ24 ຫາ 32 ອົງສາ. ພາກກາງ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າ60%ຂອງພາກ, ອຸນຫະພູມໃນລະຫວ່າງ24 ຫາ 33 ອົງສາ. ສຳລັບແຂວງໄຊສົມບູນ ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ60%ຂອງພາກ, ອຸນຫະພູມໃນລະຫວ່າງ19 ຫາ 28 ອົງສາ. ພາກໃຕ້ ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ50%ຂອງພາກ, ອຸນຫະພູມໃນລະຫວ່າງ22 ຫາ 35 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າ50%ຂອງພາກ, ອຸນຫະພູມໃນລະຫວ່າງ17 ຫາ 27 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານຂ່າວພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຊົມໂດຍຜ່ານເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຂໍຂອບໃຈສຳລັບການຮັບຊົມຂ່າວພະຍາກອນອາກາດ, ແລ້ວພົບກັນໃໝ່ໃນມື້ອື່ນ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.